ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານເດີ. ມື້ນີ້ນ້ອງອູຊິມາອັບເດດເງິນທີ່ແບບມີຮ່ວມຜູ້ສັດທາມາເນາະ ຈາກຕ່າງປະເທດ ບໍ່ວ່າຈະເປັນປະເທດອອສເຕຣເລຍ, ປະເທດສະວີເດັນ, ປະເທດໄທເນາະ. ຜູ້ໃດທີ່ເພິ່ນໂອນເງິນມາ ນ້ອງອູຊິມາອັບເດດເງິນໃຫ້ຟັງເນາະ ວ່າເງິນສ້າງກຸຕິວັດນີ້ມີຮອດໃສແລ້ວເນາະ. ດຽວນ້ອງອູຊິເອົາມາໃຫ້ເບິ່ງເດີທຸກຄົນເດີ. ອັນນີ້ເປັນເງິນທີ່ ອັນ ເພິ່ນໂອນມາເຮັດບຸນ ເຮັດກຸຕິວັດຢູ່ບ້ານນ້ອງອູເນາະ. ມີຫຼາຍທ່ານເລີຍເນາະທຸກຄົນເນາະ, ແຕ່ວ່ານ້ອງອູຊິມາແຈ້ງໃຫ້ຟັງວ່າ ນ້ອງອູຫັ້ນ ຜູ້ທີ່ໂອນມາຕາມຫຼັງ ຫຼັງຈາກອັນຂອງອັນແມ່ວາສະໜາກັບແມ່ພະຈິດຕາຫັ້ນນະ, ອູຫັ້ນຍັງບໍ່ທັນໄດ້ໄປວັດເທື່ອ, ຍັງບໍ່ທັນໄດ້ເອົາເງິນໄປວັດ ແບບວ່າໄປຢາດນ້ຳເຮັດບຸນອັນເດີຫັ້ນນະ, ແຕ່ວ່າຍັງບໍ່ໄດ້ໄປເຮັດເທື່ອ, ຍັງບໍ່ໄດ້ໄປມອບຫັ້ນນະ. ອູຫັ້ນຄິດວ່າຖ້າໃຫ້ມັນໄດ້ຄົບຕາມຈຳນວນລະ ຫຼືວ່າຈັ່ງໃດຫັ້ນນະ ລະອູຈັ່ງຄ່ອຍຊິເຂົ້າໄປວັດ ລະກະຊິໄປອັນເຮັດເປັນຫ່ວງຊື່ໃຜຊື່ລາວລະ ຢາດນ້ຳເຮັດບຸນໃຫ້ຫັ້ນນະ, ຢາດນ້ຳເຮັດບຸນແບບຕາງໜ້າວ່າຊີ້ຊະເນາະ, ຕາງໜ້າວ່າຊີ້ຊະ, ຕາງໜ້າອັນຜູ້ທີ່ເພິ່ນສັດທາມາຊີ້ເນາະ. ເທື່ອແລ້ວນີ້ລະແມ່ນມີແມ່ຕູ້ອັນປັດສີ ຄອບຄົວແມ່ພະຈິດຕາ, ຄອບຄົວທ່ານປະດິດ ທ່ານປະສິດ ແມ່ນ 6 ລ້ານເນາະ, ລະກະຄອບຄົວຂອງທ່ານປະສົງ ລະກະນາງວາສະໜາ ນາງວິມາລາ ທ້າວກິດສະໜາ 13 ລ້ານເນາະ. ລະບາດນີ້ໄດ້ມາເພີ່ມ ບາດນີ້ໄດ້ມາເພີ່ມກໍຄືໄດ້ມາເອື້ອຍສີລາວັນ, ເອື້ອຍສີລາວັນນີ້ 1,500 ບາດເນາະ. ລະກະໄດ້ມາເພີ່ມແມ່ນພໍ່ທອງດີ 100 ຫຼຽນເນາະ, ເຊິ່ງພໍ່ທອງດີຫັ້ນກະເພິ່ນກະໂອນເງິນມາ 300 ຫຼຽນ, ແທ້ຈິງຫັ້ນເພິ່ນໂອນມາ 300 ລະ 100 ໜຶ່ງເພິ່ນໃຫ້ເຮັດອັນວັດເນາະ, ອີກ 100 ໜຶ່ງເພິ່ນໃຫ້ເປັນຂອງຂວັນຂຶ້ນຮ້ານໃໝ່ອູກັບໂຕ້ຍເນາະ, ລະອີກ 50 ຫຼຽນລະໃຫ້ວັນເກີດອໍໂຕ້ເດືອນໜ້າເນາະ ລ່ວງໜ້າເນາະ, ລະກະອີກ 50 ຫຼຽນໃຫ້ອູກັບໂຕ້ຍຫັ້ນອັນ ເອົາເງິນໄປລ້ຽງ ເຮັດຂອງກິນລ້ຽງຕົ້ນຕານກັບມີນາກັບກຸກກິກເນາະ. ແຕ່ວ່າອູກັບໂຕ້ຍຍັງບໍ່ທັນໄດ້ອັນໄປເຮັດເທື່ອເດີ, ຍັງບໍ່ທັນແລ້ວວຽກເທື່ອທຸກຄົນ, ແຕ່ວ່າຄິດວ່າໜ້າຈະບໍ່ເກີນມື້ອື່ນມື້ຮືນີ້ແຫຼະ ໜ້າຈະໄປເຮັດລະ. ທີແລກເພິ່ນບອກວ່າເຮີຊື້ຕຳທະເລເນາະ, ແຕ່ວ່າຮູ້ສຶກວ່າເຮົາຊິໄປຊອກຊື້ເປັດ ລະກະຊື້ກຸ້ງ ຊື້ອັນໃດລະ ຊິເອົາໄປເຮັດກິນຢູ່ໃນບ້ານບໍ ເພາະວ່າຮູ້ສຶກວ່າຢາກໃຫ້ອັນ ເຂົາແມ່ຕູ້ ເຂົາສາວປີ ເຂົາອັນເດີ ເຂົາສາວຄູນອັນເດີ ໄດ້ກິນນຳຫັ້ນນະທຸກຄົນ, ກໍເລີຍວ່າຊິໄປເຮັດຢູ່ໃນບ້ານເອົາເນາະ. ລະກະມີຜູ້ອັນເພິ່ນໂອນມາໃໝ່ອີກເນາະ ຄືເອື້ອຍດາວອນ ເພິ່ນຢູ່ສະວີເດັນເນາະ, ເພິ່ນໂອນມາອີກ 100 ຫຼຽນ 2,190,000 ເປັນ 2,190,000 ເນາະ. ຕອນນີ້ຫັ້ນ ງົບທີ່ເຮົາຈະສ້າງອັນເພດານກຸຕິຫັ້ນນະ ແມ່ນຖືກຢູ່ 31 ລ້ານປາຍເນາະ 31 ລ້ານ 5 ແສນ. ສະນັ້ນລະ ຕອນນີ້ເງິນເຮົາຫັ້ນໄດ້ຢູ່ 22 ລ້ານປາຍແລ້ວ 22 ລ້ານປາຍແລ້ວ 22 ລ້ານປາຍ ລວມ 22 ລ້ານ ແມ່ນບໍ່ໂຕ້ຍ? ເງິນເຮົາໄດ້ 22 ລ້ານປາຍວະນີ້. ບໍ່ 24 ລ້ານ. ເອີ ເງິນໄດ້ 24 ລ້ານແລ້ວ ຂ້ອຍເຫັນງົງວ່າເຈົ້າລວມ ອໍ ຕົວນີ້ ເງິນໄດ້ 24,366,000 ລະເດີ. ຍັງເຫຼືອ 7,134,000 ເນາະ ຈະຄົບ 31 ລ້ານ 5 ແສນເນາະ. ກະຂໍຂອບໃຈທຸກຄົນເດີ ທີ່ຮ່ວມເຮັດບຸນກັບວັດໃນໝູ່ບ້ານນ້ອງອູເນາະ, ເຊິ່ງນ້ອງອູກະແບບບໍ່ໄດ້ມາເລື່ອງອັນເຮັດວັດນີ້ດົນຫຼາຍປີແລ້ວເດ້, ເພາະວ່າຕັ້ງແຕ່ຕອນເລີ່ມເຮັດວັດແລກໆພຸ້ນລະ ເລີ່ມເຮັດວັດແລກໆກັບຕອນນັ້ນ ຊ່ວງອັນຮູ້ຈັກໂຕ້ຍ ລະກະອູກະບໍ່ໄດ້ອັນນັ້ນເລີຍ ບໍ່ໄດ້ແບບວ່າໄປປະຊາສຳພັນອັນເດີເລີຍ, ຈົນວ່າມື້ນັ້ນກັບໂຕ້ຍໄປ ອັນໄປໃສກໍໂຕ້ຍ ເຮົາໄປໃສ? ເຮົາໄປໃສວະ? ອໍ ແມ່ພະຈິດຕາຊື້ເຄື່ອງອັນໃຫ້ອູໄປຖວາຍໃຫ້ຍາພໍ່ຢູ່ ໃຫ້ຄູບາຢູ່ວັດ, ກໍເລີຍວ່າໄດ້ມີໂອກາດໄປເຫັນອັນກຸຕິທີ່ເພິ່ນສ້າງຫັ້ນນະ, ກຸຕິທີ່ເພິ່ນສ້າງຫັ້ນເລີຍ ກໍເລີຍຮູ້ສຶກວ່າ ເອີ ອັນລອງໄປຖ່າຍເບິ່ງຊີ້ຫັ້ນນະ, ເພາະວ່າເຫັນແລ້ວຮູ້ສຶກອີ່ຕົນຄູບາຫັ້ນ ອີ່ຕົນແບບວ່າ ອັນກຸຕິເກົ່າຫັ້ນສ້າງໄດ້ 40 ປາຍປີແລ້ວເນາະ, ແລ້ວແບບເສົາຫັ້ນນະ ມັນຈະຕັ້ງກັບອັນ ເຂົາເອີ້ນອັນໃດກໍໂຕ້ຍ ເປັນ ເຂົາເອີ້ນອັນໃດກໍຂີ້ດິນ ເອົາແມ່ນຂີ້ຫີນຫວາ ຫີນຫວາ ຫີນ ໝາກຫີນຫັ້ນເນາະ, ເສົາຈະຕັ້ງກັບໝາກຫີນ ມັນບໍ່ແມ່ນເສົາທີ່ແບບວ່າຕໍ່ລົງໄປໃນລຸ່ມຫັ້ນນະ. ແລ້ວວັນນີ້ເວລາຟ້າລົມມາລະ ກຸຕິຫັ້ນມັນແກວ່ງ ມັນແກວ່ງ ມັນຄືຊິຫັກ ຄືຊິພັງລົງ ອັນນ້ຳຊານຫັ້ນນະ ເພາະມັນເປັນຕາຝັ່ງຢູ່ໃນໝ່ອງຫັ້ນເນາະ. ແລ້ວເພິ່ນກໍເລີຍວ່າ ຕອນນີ້ຫັ້ນຍາພໍ່ຫັ້ນກໍຢາກ ຄູບາເພິ່ນຫັ້ນກໍຢາກໄປຢູ່ໃນອັນກຸຕິໃໝ່ຫັ້ນແລ້ວ ເພາະວ່າໜຶ່ງກໍຄື ນອກຈາກທີ່ມັນຈະແກວ່ງແລ້ວເວລາລົມມາຫັ້ນນະ, ສອງກໍຄືຝົນຟ້າເດ້ ຝົນຟ້າແລ້ວກໍຫຼັງຄາຮົ່ວອີກຊີ້ຫັ້ນນະ. ເພິ່ນກໍເລີຍວ່າຢາກໄປຢູ່ໝ່ອງໃໝ່ແລ້ວລະ. ເຮົາກໍບໍ່ຮູ້ເນາະເຕີຍເນາະ ວ່າເພິ່ນຫັ້ນແບບໄດ້ສັດທາມາແລ້ວ ແບບວ່າເງິນບໍ່ພໍ ຫຼືອັນໃດລະ ເພິ່ນເຮັດເອງຫັ້ນເນາະ. ຫາກໍໄປເຫັນມື້ນັ້ນແຫຼະ ເພິ່ນເຮັດເອງ ກະໂຫຼເພິ່ນກໍປູເອງ ອັນໃດເພິ່ນກໍປູເອງ ຄູບາຫັ້ນນະ. ແຕ່ວ່າກໍຄືວ່າແຫຼະເນາະ ກໍຄືເພິ່ນກໍບໍ່ມີປະສົບການໃນການປູອັນກະໂຫຼຫັ້ນນະ ກໍຊິເຮັດໃຫ້ແບບວ່າມັນອາດຈະບໍ່ງາມແດ່ ມັນອາດຈະບໍ່ລຽບແດ່ຊີ້ຫັ້ນນະ. ເຮົາກະໄດ້ອັນນີ້ໄປກະຊິເຮັດເພດານ ແຕ່ວ່າເພດານຫັ້ນຮູ້ສຶກວ່າຫຼັງຄາຮູ້ສຶກວ່າຮົ່ວ ຮົ່ວຍ້ອນຈາກຫຍັງ? ມື້ວານນີ້ຟັງເພິ່ນເລົ່າ ຟັງເພິ່ນເລົ່າ ກໍຄືແບບປະມານວ່າ ຫຼັງຄາຫັ້ນຊິເຮັດອັນໃດກໍແມ່ນ ເຮັດພະຍານາກໃສ່ເນາະ. ເພິ່ນຊິເຮັດພະຍານາກໃສ່ ແລ້ວເພິ່ນລະບໍ່ໄດ້ລົບ. ຫຼາຍໆຄົນເພິ່ນວ່າ ເອົາໄວ້ເຮັດພະຍານາກ ກໍເລີຍບໍ່ທັນໄດ້ລົບຫັ້ນນະ. ຄັນວ່າລົບແລ້ວຊິເຮັດພະຍານາກໃສ່ບໍ່ໄດ້ ອັນໃດປະມານນີ້ແຫຼະ. ລະເພິ່ນລະບໍ່ໄດ້ລົບ ແລ້ວເພິ່ນລະມີແຕ່ເອົາປູນນັ້ນໄປໂບກອັນໃດຫັ້ນນະ ລະມັນລະເຮັດໃຫ້ຮົ່ວຊີ້ຫັ້ນນະ. ສະນັ້ນແລ້ວກ່ອນທີ່ຈະໄປອັນເຮັດເພດານຫັ້ນລະແມ່ນຕ້ອງໄດ້ໄປແປງຫຼັງຄາກ່ອນ. ແລ້ວບັດນີ້ແຕ່ລະມື້ພັດມີແຕ່ຝົນນີ້ນະ ໃນມື້ນີ້ກໍຝົນອີກນີ້ນະ. ມື້ວານນີ້ແດດເນາະ ມື້ວານນີ້ແດດ ແຕ່ວ່າມື້ນີ້ເລີ່ມຝົນອີກແລ້ວນີ້ນະ ເລີ່ມຝົນອີກແລ້ວ ພາຍຸເຂົ້າແລ້ວ ມັນລະແປງບໍ່ໄດ້ທີນີ້ນະ. ຕອນນີ້ລະແມ່ນລໍຖ້າໃຫ້ອັນພາຍຸເຊົາດີໆ ຝົນເຊົາຕົກລະ ຊິໃຫ້ຄົນໄປແປງຫຼັງຄາກ່ອນອັນດັບແລກເນາະ ອັນດັບທຳອິດເນາະ ໄປແປງຫຼັງຄາກ່ອນ. ຫຼັງຈາກແປງຫຼັງຄາອັນໃດແລ້ວ ແລ້ວກະຈັ່ງຄ່ອຍຊິໄດ້ມາເຮັດເພດານ ເພດານຫັ້ນນະ. ເຮັດເພດານແລ້ວກໍຍັງສີໜ້າອີກ ເຮັດສີໜ້າອີກ. ຫຼັງຈາກສີໜ້າແລ້ວ ແລ້ວກໍຍັງມີອັນ ເພິ່ນຊິເຮັດອັນໃດເກາະ ລູກຕິ່ງຫວາ ລູກຕິ່ງອ້ອມວັດຫັ້ນນະ ອ້ອມໝ່ອງອັນທາງໜ້າຫັ້ນນະ. ຫຼັງຈາກລູກຕິ່ງແລ້ວກໍຍັງມີອັນໃດອີກ ຍັງມີຕາໜ່າງທາງໜ້າຫັ້ນອີກ ຊິກັນ ເຮັດເປັນກັນແບບວ່າ ເຮັດເປັນເຫຼັກລົງມາ ເປັນຄ້າຍຄືຕາໜ່າງກັນຍຸງຫັ້ນນະ. ແຕ່ວ່າອັນນີ້ເຮົາຊິເຮັດເປັນຕາໜ່າງກັນທາງໜ້າຫັ້ນ ເພິ່ນລົມກັນຫັ້ນນະ ຕາມທີ່ອູ້ຟັງຫັ້ນນະ ອໍໂຕ້ ຕາມທີ່ອູ້ຟັງຫັ້ນນະ. ແລ້ວຫຼັງຈາກນັ້ນກະຊິເຮັດຂັ້ນໄດລົງເນາະ ເຮັດຂັ້ນໄດລົງ ແລ້ວກະຊິເທກັນເປື້ອນອີກ ແລ້ວກະຍັງຊິທາສີອີກ. ສະແດງວ່າຍັງຫຼາຍອັນຢູ່ເນາະທຸກຄົນເນາະ. ອັນທີ 31 ລ້ານ 5 ແສນນີ້ກໍຄືຈະມີແຕ່ງົບເຮັດເພດານຊື່ໆ ແຕ່ວ່າສ່ວນອັນອື່ນຫັ້ນລະແມ່ນຍັງບໍ່ພໍເທື່ອເນາະ. ກະຝາກທຸກຄົນເນາະ ຄັນຖ້າຜູ້ໃດແບບວ່າຢາກເຮັດບຸນ ພ້ອມເຮັດບຸນນຳວັດນ້ອງອູ້ ກະສາມາດທັກມາຫານ້ອງອູ້ກັບຕຸ້ຍໂດຍກົງໄດ້ເນາະທຸກຄົນເນາະ. ກະໄດ້ເງິນອັນໃດມາ ອູ້ກໍຈະຈົດເປັນແບບນີ້ແຫຼະ ຜູ້ໃດໂອນມາອີ່ຫຍັງຈັ່ງໃດເນາະ ໄດ້ໂອນມາຈັ່ງໃດ ເທົ່າໃດ ແລ້ວກະສ່ວນຫຼາຍກະຊິມີອ້າຍນ້ອງທາງຕ່າງປະເທດເຮົາເນາະ ຊິມີທາງຈາກຕ່າງປະເທດເພິ່ນໂອນມາ ສ່ວນຫຼາຍກໍຈະເປັນເງິນໂດລາ. ເວລາເຮົາໄປເອົາ ເຮົາກໍຈະຂຽນເລດໄວ້ຫັ້ນນະ ວ່າມື້ນີ້ໄດ້ເລດເທົ່າໃດ ໄດ້ເງິນເທົ່າໃດຫັ້ນນະ ເພາະວ່າແຕ່ລະມື້ເລດກໍອາດຈະບໍ່ເທົ່າກັນຫັ້ນເນາະ. ແຕ່ວ່າບາງຄົນໂອນມາ 100 ໜຶ່ງ ແຕ່ເປັນຫຍັງໄດ້ເງິນບໍ່ຄືກັນຫັ້ນນະ ເພາະວ່າເລດຂອງທະນາຄານແຕ່ລະມື້ບໍ່ຄືກັນ ກໍເລີຍຈະເຮັດໃຫ້ແບບວ່າ ອັນເງິນທີ່ໄດ້ມາ 100 ຫຼຽນຫັ້ນຈະບໍ່ເທົ່າກັນຊີ້ນະທຸກຄົນ. ນ້ອງອູ້ກະພະຍາຍາມບັນທຶກບັນຊີໄວ້ ແລ້ວກະເກັບເງິນໄວ້ເນາະທຸກຄົນນະ. ກະບ້ານເຮົາມັນເປັນບ້ານນ້ອຍໆ ຢ່າງເຊັ່ນຄືທຸກຄົນເຫັນຫັ້ນແຫຼະ ບ້ານເຮົາມັນມີ 60 70 ຫຼັງ 60 ຫຼັງຄາເຮືອນຊີ້ນະ. ຫຼັງຈາກທີ່ 60 ຫຼັງຄາເຮືອນແລ້ວ ບາດນີ້ລະ ເວລາເກັບເງິນເກັບຄຳອັນໃດ ເຮັດວັດ ຫຼືວ່າເຮັດອັນໃດຕ່າງໆຫັ້ນນະ ກະຊິໄດ້ໜ້ອຍ ກະຜູ້ອອກຜູ້ລະ 10 20 ພັນ ຜູ້ລະອັນໃດ ລວມກັນກະຊິໄດ້ເທື່ອລະລ້ານປາຍບໍ 2 ລ້ານບໍຊີ້ນະ. ສະນັ້ນແລ້ວເງິນຈຳນວນແຄ່ສ່ຳລ້ານໜຶ່ງ 2 ລ້ານ ມັນກະຈະບໍ່ພໍເຮັດຫຍັງຊັ້ນນະ. ສະນັ້ນນ້ອງອູ້ກໍເລີຍແບບວ່າມາຂໍສັດທາອີກເນາະ ຄັນຖ້າວ່າຜູ້ໃດຢາກຮ່ວມເຮັດບຸນ ກໍສາມາດທັກຫາທາງນ້ອງອູ້ຕຸ້ຍໄດ້ເນາະທຸກຄົນເນາະ. ກະບໍ່ວ່າກັນເນາະທຸກຄົນເນາະ ອັນນີ້ເອົາແລ້ວແຕ່ຄວາມສະດວກ ຫຼືວ່າຄວາມຕ້ອງການ ມີຢາກເຮັດບຸນນຳກັນເນາະ. ແຕ່ຄັນຖ້າແບບວ່າບໍ່ສະດວກກໍບໍ່ເປັນຫຍັງເນາະ ແຕ່ວ່າຄັນຖ້າຜູ້ໃດຢາກຮ່ວມເຮັດບຸນ ນ້ອງອູ້ກະຊິຈົດລາຍຊື່ໄວ້ ແລ້ວກະໂອນເງິນມາ ນ້ອງອູ້ກະຊິໄປເຮັດຢາດນ້ຳ ໄປມອບເງິນອັນໃດເນາະ. ແຕ່ວ່າອັນນີ້ຫັ້ນ ໂຕອັນພໍ່ທອງດີ ຫຼືວ່າເອື້ອຍສີລາວັນ ແລ້ວກະເອື້ອຍດາວອນ ຜູ້ທີ່ເພິ່ນອັນຝາກມາສາມຄົນລ່າສຸດນີ້ ນ້ອງອູ້ຍັງບໍ່ທັນໄດ້ໄປວັດເທື່ອເດີ. ນ້ອງອູ້ມາແຈ້ງໃນຄລິບນີ້ເນາະວ່າຍັງບໍ່ທັນໄດ້ໄປວັດເທື່ອ. ດຽວອັນໄດ້ມາຄົບແລ້ວ ນ້ອງອູ້ຈັ່ງຊິໄປວັດບາດດຽວ ແລ້ວນ້ອງອູ້ກໍຊິຂຽນເປັນແຕ່ລະຄົນ ແຕ່ລະຄົນໃຫ້ເງິນເທົ່າໃດ ນ້ອງອູ້ກໍຊິຢາດນ້ຳ ແລ້ວກໍເຮັດບຸນໃຫ້ຫັ້ນນະ ວ່ານ້ອງອູ້ເປັນຕາງໜ້າເດີ ຊີ້ຫັ້ນນະ. ເຮັດບຸນໃຫ້ຜູ້ນີ້ຜູ້ນີ້ ເພິ່ນມາເຮັດບຸນອັນໃດອັນໃດ ນ້ອງອູ້ກະຊິເວົ້າເນາະ ກະເພື່ອໃຫ້ແບບວ່າໄດ້ຮັບໄດ້ຊົມເອົາຫັ້ນແຫຼະ ຕາມຄວາມເຊື່ອຂອງສາສະໜາພຸດເຮົາເນາະ. ປະມານນີ້ທຸກຄົນ ນ້ອງອູ້ມາແຈ້ງປະມານນີ້ເດີ. ກໍຂອບໃຈທຸກຄົນເດີທີ່ໃຫ້ການສະໜັບສະໜູນເນາະ ໃນການເຮັດວັດນີ້ ກໍຂອບໃຈທຸກຄົນທີ່ຮ່ວມທຳບຸນເນາະ. ຄັນຖ້າຜູ້ໃດຢາກຮ່ວມທຳບຸນອີກ ກໍຍັງຮ່ວມທຳບຸນໄດ້ເລື້ອຍໆເດີ. ຊ່ວງນີ້ນ້ອງອູ້ຢູ່ບ້ານ ນ້ອງອູ້ບໍ່ໄດ້ໄປໃສ ນ້ອງອູ້ກະເຮັດໄດ້ເລື່ອງນີ້ຫັ້ນນະ ແຕ່ຊ່ວງກ່ອນທີ່ຜ່ານມາແບບວ່າບໍ່ໄດ້ໄປ ບໍ່ໄດ້ຢູ່ບ້ານ ກໍເລີຍບໍ່ສະດວກທີ່ຈະເຮັດເກັບກຳເງິນອັນໃດຊີ້ຫັ້ນນະ. ກໍເລີຍວ່າຊ່ວງນີ້ຫັ້ນຢູ່ບ້ານ ແລ້ວກໍສາມາດໄປໆມາໆໃນບ້ານ ເຮັດນັ້ນເຮັດນີ້ໄດ້ ກໍເລີຍວ່າມາເປັນສະພານບຸນໃຫ້ກັບຜູ້ທີ່ເພິ່ນຢາກເຮັດບຸນ ແຕ່ວ່າຢາກເຮັດບຸນກັບວັດບ້ານເຮົາຊີ້ຫັ້ນນະ. ທຸກຄົນ ນ້ອງອູ້ມາອັບເດດປະມານນີ້ເດີ. ອອໂຕ້ບໍ່ຄ່ອຍສົດຊື່ນປານໃດຕອນເຊົ້ານີ້ ກິນເຂົ້າໝົດແລ້ວ. ອຸ້ຍ ອອໂຕ້ຫວາ ໃສຕີນໄປຢຽບຂີ້ດິນຫັ້ນ. ໂອ້ ລູກໄປຢຽບຂີ້ດິນມາ. ໂອ້ ຢາກເວົ້ານຳເຂົາ ຢາກເຂົ້າໂທລະສັບ. ເດ້ ເອີຍ ມວຍມາ ເຫັນບໍ່? ຖືວ່າດີໃຈແທ້ວ່ານີ້. ເອີຍ ມວຍກິນເຂົ້າແລ້ວຫວາ? ກິນແລ້ວ. ເອີຍ ມວຍກໍກິນເຂົ້າລະ. ອາໂຕ້ຄືບໍ່ລ້າງໜ້ານະ? ອາໂຕ້ຄືບໍ່ລ້າງໜ້າ? ລ້າງແລ້ວ ອອກມາໃໝ່ອີກແລ້ວ. ອອກມາໃໝ່ ຂີ້ຕາຍ. ພໍ່ລ້າງໃຫ້ລະກໍ ຕົບມືລາ ກິນເຂົ້າບ່າຍປາ ປາບໍ່ມີ ກິນເຂົ້າບ່າຍໄຂ່ ປັ້ນເຂົ້າໃຫຍ່ ກັດຕຶດ ກັດຕຶດ ຕົບມືລາ ກິນເຂົ້າບ່າຍປາ ໄອ້ຈົວກາຍມາ ທາດຸ ທາດຸ. ຕົບມືລາຍ. ໂອເຄ ລົມແມ. ຕົບມືລາຍ. ມື້ຄືນນີ້ອອໂຕ້ຫັ້ນຢາກນອນແລ້ວບໍ່ນອນແມ່ນບໍ່? ໃຫ້ແມ່ຕູ້ເຈ້ຈັ່ງນອນແມ່ນບໍ່? ເປັນຫຍັງວ່າລະວ່າບໍ່ນອນ ໄດ້ຍິນສຽງລະຄານລົງຕຽງມາ ແມ່ກຳຂາໄວ້ ຟາວຫັ້ນນະ ຈົນວ່າເດິກແມ່ມາເຈ້ນອນຊະ ຈຶ່ງເອົາໄປນອນ. ຕົບມືຫຼາຍກ່ອນ ຕົບມືຫຼາຍກ່ອນ. ໂດຍ ຕົບມືຫຼາຍກ່ອນ. ອອໂຕ້ນີ້ຊິຮອດປີແລ້ວ ຄ້ຽວຍັງບໍ່ອອກໃສ ແມ່ຂໍເບິ່ງຄ້ຽວໜ້ອຍໜຶ່ງ. ບໍ່ເບິ່ງ ເບິ່ງ ໂດຍ ແອເດ ແອໄປໃສ? ແອເດ ແອເດ ຊື້ໄຂ່ມາກິນແລ້ວ. ແອຢູ່ໃສ? ໂອ້ ແອຢູ່ເຮືອນ ແອຢູ່ເຮືອນຫວາ? ເອີ້ນດູ ເອີ້ນປູ່ດູ ປູ່ ລູກລືມປູ່ກັບຍ່າລະຫວາ? ປູ່ສົດຍ່າສຸກຫັ້ນເດ ລືມລະຫວາ? ບໍ່ລືມຕິ? ຍັງບໍ່ລືມ ແຕ່ບໍ່ໄດ້ໄປຫາເນາະ. ນີ້ຂອງຕູ້ຈ້ອຍແມ ຂອງຕູ້ຈ້ອຍແມ ນີ້ຕູ້ຈ້ອຍນະ. ຕົບມືລາຍ ກິນເຂົ້າບ່າຍປາ ຕົວກາຍມາຈາຕຸຈາຕຸ. ຕົບມືລາຍ ກິນເຂົ້າບ່າຍປາ ຕົວກາຍມາ ມາດ້ານນີ້ແລ້ວ ມາດ້ານນີ້ແລ້ວ ຕຸ. ຕົບມືລາຍດູ ຕົບມືລາຍ ກິນເຂົ້າບ່າຍປາ. ອັ່ງເປົາຫັ້ນລະຢ້ານຕູ້ຈ້ອຍເລີຍ. ຕູ້ຈ້ອຍໄປເວົ້າຊັ້ນໃຫ້ເພິ່ນ ຕູ້ຈ້ອຍຮ້າຍລູກ. ລູກຫັ້ນເອົານ້ຳມາເສີນີ້ ເຮັດລູກເປັນ ເພິ່ນວ່າລູກຫັ້ນໄປຍູ້ ເພິ່ນເວົ້າຢອກ ບໍ່ ເວົ້າແທ້. ຢາກກິນຂະໜົມ ແມ່ເອົາເງິນໄປຊື້ຂະໜົມ ວ່າບໍ່ໄປ ເພິ່ນຍັງຢູ່ຫັ້ນ ເພິ່ນຊິເວົ້າໃຫ້. ເຫັນໝາກໍເຫັນມາຊື້. ໂອ້ ຮ້າຍແທ້ວະ. ບໍ່ໄດ້ເວົ້າເນາະ ປະຕູເວົ້າຢອກ. ລົດເພິ່ນຂາ ກ້ອງ ໂອ້ ໂທລະສັບ ໂອ້ ຊົມໃສ່ ບາລາລ້າງຕີນນີ້ເດີ ຢ້ານຂີ້ໄກ່ເດີ. ຢ້ານຂີ້ໄກ່ເໝັນເດີລູກເດີ. ອັນນີ້ ຮ້ອງແອເດ້ ຮ້ອງແອມາຊື້ເຄື່ອງໄວ້ ແອມາຊື້ນົມໄວ້. ເວົ້າຄ່ອຍໆເລີຍແມ່. ລູກກໍເວົ້າຄ່ອຍ ເວົ້າຄ່ອຍເດ້ ໄອ້ແອກໍຕື່ນ. ຮ້ອງມ້ວຍໆເດ້ ອີນາຍມີຊື່ລົດນະ. ໄປຄັນໜຶ່ງ ມັນບຸ້ມມັນເພ ໃຈຮ້າຍແທ້. ໂອ້ຍ ຢ່ານາງ ຢ່າ ຢ່າ ສົ່ງອັນນີ້ແຮງ ມັນຕິດອັນນັ້ນ ຢືນຂຶ້ນ ຢືນ ມາຫາແມ່ມາ ມາ ແມ່ເອົາມາ. ທຸກຄົນ ຕອນນີ້ນ້ອງອູ້ຢູ່ທີ່ສວນໝາກນາວທຸກຄົນເນາະ. ອັນນີ້ກໍຄືສວນໝາກນາວ ກໍຊິປະມານນີ້ ຫາກໍຕັດຫຍ້າໄປໄດ້ປະມານຈັກອາທິດວະ ຫຍ້າເລີ່ມຂຶ້ນອີກລະ ດຽວຊິໄດ້ຕັດອີກແບບນີ້ນະ. ແຕ່ວ່າໜອງປາເຮົາກໍ ຄົນຖາມວ່າເປັນຈັ່ງໃດແລ້ວ ປາມັນກໍຍັງຢູ່ຄືເກົ່າຫັ້ນແຫຼະທຸກຄົນ ປາມັນກໍຍັງຢູ່ຄືເກົ່າ ແຕ່ວ່າຫົວອາຫານໄດ້ກິນບໍ່ ກໍໄດ້ກິນເນາະທຸກຄົນເນາະ. ບໍ່ທັນມາຖ່າຍໃຫ້ເບິ່ງນະ ບໍ່ທັນມາຖ່າຍໃຫ້ທຸກຄົນເບິ່ງ. ດຽວຊິເອົານີ້ໃສ່ກ້ອງຕົ້ນໝາກນາວໃຫ້ເປັນປຸຍ. ເອົາມາໃສ່ໃຫ້ມັນເປັນປຸຍຢູ່ກ້ອງຕົ້ນໝາກນາວແບບນີ້ ແລ້ວມັນກໍຕາຍເດ້ທຸກຄົນ ມັນກໍຊິເປັນປຸຍເນາະ. ດຽວຊິເອົາອັນນີ້ມາໄປໃສ່ກ້ອງຕົ້ນໝາກນາວທຸກຄົນ ໃຫ້ມັນເປັນປຸຍເນາະ. ດຽວນັ້ນກໍໄດ້ຕັດຫຍ້າໃໝ່ນີ້ນະ ສວນໝາກນາວນີ້. ປີນີ້ໂຄງການເຮັດສວນນີ້ ເຮັດສວນຂາຍຜັກນີ້ໄດ້ໂຈະເລີຍທຸກຄົນ ເພາະວ່າເຮົາຊິໄປໂຟກັສຂາຍເຄື່ອງຢູ່ຮ້ານກັບເຮັດຄລິບເນາະ ປີນີ້ເນາະ. ແຊ່ໄປສຸດໆ. ນ້ອງອູ້ຊິມາຕັກເອົາປາໄປເຮັດປົ່ນເຮັດຍຳເນາະທຸກຄົນເນາະ. ຜູ້ໃດເຄີຍກິນແດ່ເຮັດຍຳ? ເບິ່ງເດີ ເກືອຫົວອາຫານກ່ອນ ເອົາປາດຸກກ່ອນ. ໄດ້ປາດຸກແລ້ວທຸກຄົນ. ໂອ້ຍ ປາເຂັງ ໂຕໃຫຍ່ເລີຍ. ບໍ່ເຫັນລະ ບໍ່ໄດ້ລະປາດຸກ. ດຽວປານີ້ກ່ອນ. ສອງ ໄດ້ປາສອງໂຕທຸກຄົນ ເປັນປາເຂັງເນາະ. ນີ້ ໄດ້ສ່ຳນີ້ ຕັກຍາກ ມັນແຫ່ທຸກຄົນ. ໄດ້ສ່ຳນີ້ແຫຼະ ດຽວຈະເອົາໄປເຮັດປົ່ນເຊີເຮັດຍານ ໄດ້ໜ້ອຍໜຶ່ງກໍເອົາ. ຜູ້ໃດເຄີຍກິນເຫັດຊະນິດແດ່ທຸກຄົນ? ອັນນີ້ບ້ານນ້ອງອູ້ຈະເອີ້ນວ່າເຫັດຍັນເດີທຸກຄົນເດີ. ນີ້ ເຫັດຍັນ ຊື້ມາໃນລາຄາຂີດໜຶ່ງ 19 ພັນ 18 ພັນຂີດໜຶ່ງ. ສ່ຳນີ້ລ້າງວະນີ້ ລ້າງເດີແມ່ ເຮົາບໍ່ຮູ້ເຮັດອີແມ່ ລ້າງເດີແມ່. ລ້າງເດີ ບໍ່ຮູ້ເຮັດ ຍັງເນາະ ມັນເຊື່ອຍຫວາ. ເອີ ທຸກຄົນ ນ້ອງອູ້ຊິອັນນີ້ກ່ອນຊັ້ນນະ. ມື້ນີ້ອູ້ກໍຊິມາປົ່ນເຫັດຍັນກິນຄັ້ງແລກເນາະທຸກຄົນເນາະ. ອູ້ກໍບໍ່ເຄີຍເຮັດຈັກເທື່ອ ແຕ່ວ່າເຄີຍກິນຢູ່ທຸກຄົນ ແຕ່ວ່າຈະເຮັດກິນແຕ່ຕອນນ້ອຍໆພຸ້ນເນາະ. ອັນນີ້ກໍຄືເຮົາຈະໄປເອົາປາທີ່ເຮົາໄປຕັກເອົາຢູ່ໜອງຫັ້ນນະທຸກຄົນ ຈະເອົາປາເຂັງເນາະທຸກຄົນເນາະ ມາປົ່ນໃສ່ໝາກເຂືອເນາະທຸກຄົນເນາະ ແລ້ວກໍມາຕົ້ມມາອັນໃດຊີ້ ແລ້ວນ້ອງອູ້ກໍຊິມາແກະມາຕຳເຄື່ອງອັນໃດໃສ່ ແລ້ວກໍເຮົາກໍຊິມາປົ່ນໃສ່ເຫັດຍັນ. ເຊິ່ງເຫັດຍັນນີ້ມັນກໍຈະອອກຢູ່ນຳໄມ້ໄຜ່ເນາະທຸກຄົນເນາະ. ຢູ່ບ້ານນ້ອງອູ້ມັນຈະອອກນຳໄມ້ເຫ້ຍເດີທຸກຄົນເດີ ນຳໄມ້ເຫ້ຍ ຫຼືວ່ານຳໄມ້ຊອດຊີ້ນະທຸກຄົນ. ມັນຈະເປັນຈາກເຫັດຍັນນີ້ ແມ່ຈັນບອກນ້ອງອູ້ວ່າມັນຈະອອກມາຈາກຍ່ຽວຂອງໂຕຍັນນັ້ນນະ. ໂຕຍັນມັນຈະຍ່ຽວອອກມາລະ ມັນຊິເກາະ ເກາະແລ້ວເຮັດໃຫ້ມັນອອກເປັນເຫັດຊະນິດນີ້ນະທຸກຄົນ. ມັນຈະອອກຢູ່ໄມ້ໄຜ່ເນາະທຸກຄົນເນາະ. ປີໜຶ່ງຈະໄດ້ກິນຢູ່ເທື່ອໜຶ່ງ ແລ້ວກະເປັນຂອງກິນທີ່ຫາຍາກ ຍາກເລີຍທຸກຄົນ ບໍ່ຄ່ອຍມີລະດຽວນີ້ນະ. ກໍຄືແບບຄັນມີກໍລາຄາແພງເນາະ. ນ້ອງອູ້ຊື້ມາສອງຂີດ 36 ພັນທຸກຄົນ ສອງຂີດ 50 ບາດທຸກຄົນ. ກໍຖືວ່າແພງຢູ່ ຄັນຖ້າທຽບໃສ່ເງິນບ້ານອູ້ນະ. ແຕ່ວ່າຄັນຖ້າທຽບໃສ່ແບບວ່າເຮົາໄປເອົາມາ ກໍຄືແບບວ່າ ມັນກະທຳມະດາຫັ້ນນະ ເພາະວ່າມັນໄປເອົາມາຍາກເດ້ທຸກຄົນ ແລ້ວມັນກໍຫາກິນຍາກອີກ. ຜູ້ໃດເຄີຍກິນເມນູນີ້ແດ່ ສາມາດຄອມເມັນມາໃຫ້ນ້ອງອູ້ໄດ້ເດີ. ແຕ່ວ່າເຫັດຍັນນີ້ນະ ນ້ອງອູ້ເຄີຍໄປໄທ ໄປແມ່ฮ่ອງສອນນະ ນ້ອງອູ້ເຄີຍເຫັນເທື່ອໜຶ່ງເຫັດຍັນນະ ເຂົາເຈົ້າເອົາມາຂາຍ ແຕ່ວ່າຕອນນັ້ນນ້ອງອູ້ບໍ່ໄດ້ຊື້ເຮັດກິນ ເພາະວ່າເດີນທາງເນາະທຸກຄົນເນາະ ມັນບໍ່ມີອຸປະກອນອັນໃດວ່າຊິເຮັດຫັ້ນນະ ລະແບບເຮົາບໍ່ສະດວກແດ່ຊີ້ຫັ້ນນະ ກໍເລີຍວ່າບໍ່ໄດ້ເຮັດເນາະທຸກຄົນເນາະ. ຢູ່ແມ່ຮ່ອງສອນນະ ຈະຄ້າຍໆຄືບ້ານນ້ອງອູ້ ຈະແບບມີຂອງກິນແບບຄ້າຍໆບ້ານນ້ອງອູ້ຫັ້ນນະ ແຕ່ວ່າເວລາເຂົາແຕ່ງກິນແບບນີ້ ມັນກໍຈະຕ່າງກັນເນາະທຸກຄົນເນາະ. ອັນນີ້ເຮົາກໍຊິເອົາປາເຂັງມາ ແລ້ວກໍຊິປົ່ນໃສ່ໝາກເຂືອ ແລ້ວກໍເອົານ້ຳອັນເດີມັນມາຕຳແບບນີ້ເນາະທຸກຄົນເນາະ. ນີ້ທຸກຄົນ ອັນນີ້ປົ່ນແລ້ວ ແລ້ວກໍປົ່ນປາແລ້ວ ແລ້ວກໍເອົາເຫັດຍັນລົງໄປນີ້ ເຫັດຍັນ ອັນນີ້ເປັນເຫັດຍັນເນາະ ຢູ່ໃນກະບອກໄມ້ໄຜ່. ຮຽບຮ້ອຍ ເມນູເຫັດຍັນ ພໍດີແລ້ວ. ແຊບ. ນີ້ ອ່ະ ແມ່ຕູ້ກິນເຂົ້າ ກິນປົ່ນເຫັດຍັນ ໃນຮອບຈັກປີແມ່? ເອົາເດີ ເລັກ ເລັກມາເລືອກເລີຍ ທີ່ແມ່ຄັບປີເລືອກໃຫ້ນຳຂະໜາດນີ້ ເລັກວ່າ ຕົວນີ້ບໍ່ ຫົກ ຫ້າ ແປດ ຫົກ ອັນນີ້ແປດ ຫ້າ ຕົວນີ້ ເອີ ສອງ ແມ່ຕູ້ກໍຊື້ເລັກ ໂອ້ ອັນນັ້ນຕົກ ອູ້ ຊິຕົກ ຕົກ ຕົກ ບໍ່ດຶງ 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 ອ່ະ ງອຍແລ້ວ ງອຍແລ້ວ ຄັນວິກິດແລ້ວ ລາກງອຍຂຶ້ນ ງອຍຂຶ້ນ ໂອ້ ຝົນຕົກ ສະບື ສະບື ນ້ຳຕານແລ່ນຂຶ້ນໝົດເດ້ ສະບື ສະບື ໂອໂຕ້ ວ້າຍ ຕະບືດ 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 ສະໝູມັນຍັງເກີດມາ ມັນໄດ້ໝົດວ່ະ ຍັງ 10 ນາງ ຍັງ 14 ໂຕ ຍັງ 14 ຈັກໂຕ 15 ເລື່ອນລົງສະຕໍຣີ ເອົາປົ່ນກັນເລີຍ ເອົາເບິ່ງຕິ ປົ່ນແລ້ວ ປົ່ນແລ້ວໄດ້ໂລໜຶ່ງ ເລັກໂລໜຶ່ງເທົ່ານີ້ໜຶ່ງຫວາ ເອົາເລັກກ່ອນນະ ເອົາເນາະ ເອົາແລ້ວຕູ້ນີ້ ເອົາຢ່າງນີ້ ຕະບຶດ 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 ລົມ ຕະບຶດ ຕະບຶດ ໄດ້ຕິ ລົມເວົ້ານັ້ນເວົ້ານີ້ ແຕ່ບໍ່ຮູ້ພາສາ ຕະບຶດ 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 ຕື່ນເຊົ້າ ເອີ້ນຫາໜຸ່ມມານະ ແມ່ມັນບໍ່ກິນນົມ ແລ້ວກໍໄປໄລ່ຊົ່ວ ຈັກມື້ລະ 18 ມື້ນີ້ ຕົກອີ່ຫຼາຝົນນີ້ 18 ມື້ຍັງວ່າຊິບໍ່ໄດ້ກິນນົມ ຕົກຈັກມື້ຈະຄ່ອຍອອກນົມ? ໂອ້ ເປັນເດືອນກໍ ມັນບໍ່ໄດ້ຕົກ 25 ມື້ ແມ່ນ ແລ້ວນີ້ຫັ້ນໄດ້ 23 ແລ້ວອອກ ໄປກິນເຂົ້າ ນີ້ວິທີອັນນີ້ ບໍ່ເຄີຍເຮັດເດ້ ເຮັດງານທຸກຄົນ ລ້າງໃຫ້ມັນຄືແບບ ມັນບໍ່ໄດ້ມີແນວເປື້ອນດອກ ມັນຄືໄມ້ເຫ່ຍ ໄມ້ເຫ່ຍແລ້ວ ມັນມີແມງ ມັນຈະເປັນຂາວໆ ກໍເປັນ ແມງຍັນ ແລ້ວມັນຍ່ຽວຕົກລົງນຳ ມັນເບີໄມ້ຫັ້ນນະ ເຮັດງານມັນກໍເກີດນະ ມັນນັ້ນ ທີ່ແມ່ຕູ້ພໍ່ຕູ້ໄປຊອກມາ ເກັບບັງໄມ້ມາແມ່ ເກັບບັງໄມ້ມາ ເຂົາບໍ່ໃສ່ບັງໄມ້ແລ້ວມັນເປັນຫຍັງ ເປັນນ້ຳຫວາ? ອໍ ມັນກໍແຕກ ເສື້ອໂພກມັນຮຸບໄປຮຸບມາ ມັນກໍແຕກ ແບບ ເສື້ອບັງໄມ້ກໍຊຸກກະເນີກໍແລ້ວ ແຕ່ວ່າກໍເປັນຄຸບໍ່ ເປັນຫຍັງບໍ່ ຄືອັນໃດວະ ເຮົາໄດ້ກິນແຕ່ດົນ ດົນໃຫ້ດົນວ່າ ເຮັດປົ່ນປາແຊບມັນກໍແຊບ ຮະ ເຮັດປົ່ນປາບໍ່ແຊບມັນກໍບໍ່ແຊບ ນີ້ ມັນກໍເປັນລົດຫວານໆ ລົດເປັນນ້ຳຈືດໆ ແຊບ ມາເດີ ກິນເຂົ້າທຸກຄົນ. ເມື່ອກີ້ໄປເອົາຜັກຕົບອອກ ໄປເສື້ອກ້ອງຕົ້ນໝາກນາວ ບໍ່ເສື້ອແມ່ ຍ້ອນແມ່ເອົາເສື້ອກ້ອງຕົ້ນໝາກນາວຕົ້ນນັ້ນແຫຼະຕາຍ. ແມ່ສັງເກດນີ້ ຕາຍຕົ້ນໜຶ່ງກໍ ເສື້ອບັກຫຼ້າຕົ້ນ ໂຕຢາກກິນເຂົ້າ ເຂົ້າສຸກແລ້ວ ເອົາລອງຈັບເບິ່ງ ກິນເຂົ້າແລ້ວອາບນ້ຳເດີ ກິນເຂົ້າແລ້ວແລ້ວເນາະ ກິນເຂົ້າແລ້ວກໍນອນ ຕື່ນກໍຕື່ນມານີ້ ນ້ອງກະຕຸ້ຍນະ ນ້ອງກະຕຸ້ຍມາກິນເຂົ້ານະ. ພາຍຸນີ້ເຂົ້າບໍ່ເລີກບໍ່ແລ້ວເນາະ. ອັນນີ້ພາຍຸເຂົ້າ ເຂົ້າມາກິນເຂົ້າ. ຫານີ້ລະກ່ອນ. ລາທຸກຄົນໄປກ່ອນເດີ ເຈີກັນໃໝ່ຄລິບວິດີໂອໜ້າ.